ການດຳເນີນກອງປະຊຸມສະພາມື້ວັນທີ 14 ພະຈິກ 2025 ນີ້, ໂດຍພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ໂດຍທີ່ປະຊຸມນັ້ນກໍໄດ້ມີການສຸມໃສ່ການພິຈາລະນາວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ແຜນເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານຜົນຂອງການກວດກາຕາມຜົນຂອງການກວດສອບໃນປີ 2023 ຂອງອົງການກວດກາແຫ່ງລັດ, ເຊິ່ງທ່ານໄດ້ລາຍງານໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນ ເປັນຕົ້ນກໍແມ່ນໄດ້ສຳເລັດການປັບປຸງກົດໝາຍ ແລະ ຜັນຂະຫຍາຍເປັນນິຕິກຳວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ດຳເນີນການສືບສວນສອບສວນ 17 ເປົ້າໝາຍ, ຜົນເສຍຫາຍທັງໝົດ 600 ກວ່າຕື້ກີບ, ສາມາດເກັບກູ້ໄດ້ຄືນ 60 ກວ່າຕື້ກີບ, ກວດກາໂຄງການລົງທຶນຂອງລັດທີ່ຍັງຄ້າງຕາມຜົນຂອງການກວດສອບ 156 ໂຄງການ, ມູນຄ່າ 4,000 ກວ່າຕື້ກີບ, ກວດເຫັນມູນຄ່າທີ່ຕ້ອງຫັກລົບໜ້າວຽກບໍ່ປະຕິບັດ, ມູນຄ່າຫຼຸດສະພາຮັບຮອງຈຳນວນ 600 ກວ່າຕື້ກີບ, ກວດກາເກົ້າຫົວໜ່ວຍທຸລະກິດທີ່ກູ້ຢືມຈາກກະຊວງອຸດສາຫະກຳ ແລະ ການຄ້າ ເພື່ອເກັບຊື້ເຂົ້າຄັງແຮໄວ້ແຊກແຊງລາຄາເຂົ້າ ແລະ ດັດສົມຕະຫຼາດຢູ່ສີ່ແຂວງ ຄື ແຂວງອຸດົມໄຊ, ນະຄອນຫຼວງວຽງຈັນ, ຄຳມ່ວນ ແລະ ສາລະວັນ, ມູນຄ່າຄ້າງຊຳລະຕົ້ນທຶນ ແລະ ດອກເບ້ຍ ຈຳນວນ 80 ກວ່າຕື້ກີບ, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດແບບທົດລອງ ຈຳນວນ 93 ບໍລິສັດ, ຍັງມີສອງບໍລິສັດທີ່ບໍ່ມອບພັນທະຄົບຖ້ວນ 3 ລ້ານກວ່າໂດລາສະຫະລັດ, ກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ກີບຂຶ້ນໄປ ແລະ ມູນຄ່າ 10 ຕື້ກີບລົງມາ, ກວດສຳເລັດ 4,000 ກວ່າໂຄງການ, ກວດເຫັນມູນຄ່າຕ້ອງຫັກລົບຈາກມູນຄ່າໂຄງການຈຳນວນເກືອບ 4,000 ຕື້ກີບ, ກວດເຫັນພັນທະຄ່າຊັບພະຍາກອນທຳມະຊາດຢູ່ແຂວງບໍລິຄຳໄຊທີ່ຍັງຄ້າງມອບຈຳນວນ 22 ຕື້ກີບ. ແຜນເຄື່ອນໄຫວປີ 2026 ສືບຕໍ່ບັນດາວຽກງານທີ່ກຳລັງດຳເນີນ ແລະ ວຽກງານທີ່ຍັງຄ້າງ ຄື ໜຶ່ງ ສືບຕໍ່ກວດກາໂຄງການລົງທຶນຂອງລັດຢູ່ນະຄອນຫຼວງວຽງຈັນ ຈຳນວນ 38 ໂຄງການ ແລະ ສຳລັບໂຄງການທີ່ບໍ່ທັນໄດ້ກວດກາໃນຈຳນວນໜຶ່ງ ສຳລັບໂຄງການທີ່ບໍ່ທັນໄດ້ກວດກາ 106 ໂຄງການ ແມ່ນຈະສືບຕໍ່ກວດກາ. ສອງ ສືບຕໍ່ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຈາກການປະຕິບັດໂຄງການໃນຮູບແບບ EPC ໃນຂອບເຂດທົ່ວປະເທດ ລວມທັງບ້ວງ ເພື່ອປັບປຸງການກໍ່ສ້າງລະບົບນ້ຳປະປາດົງໝາກຄາຍ 2. ສາມ ສືບຕໍ່ກວດກາເຂດເສດຖະກິດພິເສດທີ່ຍັງບໍ່ທັນສຳເລັດຫ້າເຂດ. ສີ່ ສືບຕໍ່ກວດກາການນຳເຂົ້າ ແລະ ຄຸ້ມຄອງສານເຄມີ. ຫ້າ ສືບຕໍ່ກວດກາຖານລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ. ຫົກ ສືບຕໍ່ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນ. ເຈັດ ສືບຕໍ່ກວດກາການຄຸ້ມຄອງຊັບສິນຂອງລັດ, ການເຊົ່າສຳປະທານຊັບສິນ ແລະ ທີ່ດິນຂອງລັດ. ແປດ ສືບຕໍ່ກວດກາການນຳເຂົ້າພາຫະນະຊົ່ວຄາວ, ຍົກເວັ້ນພາສີອາກອນ ແລະ ການເສຍພາສີ 1% ຕາມນະໂຍບາຍສົ່ງເສີມການລົງທຶນ ແລະ ເກົ້າ ສືບຕໍ່ຕິດຕາມຊຸກຍູ້ການຈ່າຍເງິນຊົດເຊີຍໃຫ້ປະຊາຊົນຖືກຜົນກະທົບຈາກໂຄງການສ້າງທາງລົດໄຟລາວ-ຈີນ ແລະ ວຽກງານອື່ນໆ ຕາມພາລະບົດບາດ ແລະ ຕາມການມອບໝາຍ. ພ້ອມນີ້ ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ກໍໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການກວດສອບແຫ່ງລັດ. ບົດລາຍງານຜົນຂອງການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ, ຜົນສຳເລັດທີ່ພົ້ນເດັ່ນແມ່ນໄດ້ສຳເລັດການປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດ, ສຳເລັດປັບປຸງກົງຈັກການຈັດຕັ້ງ. 5 ປີຜ່ານມາກວດສອບໄດ້ 600 ເປົ້າໝາຍ ເທົ່າກັບ 100% ຂອງແຜນການ ແລະ ສາມາດເກັບກູ້ເງິນຈາກຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ, ວິສາຫະກິດລັດລົງທຶນເຂົ້າງົບປະມານແຫ່ງລັດຈຳນວນ 5,000 ກວ່າຕື້ກີບ. ສະເພາະຜົນຂອງການກວດສອບສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ກວດສອບເຫັນເພີ່ມຈຳນວນເກືອບ 1,000 ຕື້ກີບ, ເຮັດໃຫ້ລາຍຮັບເພີ່ມຈາກ 62,000 ກວ່າຕື້ກີບ ມາເປັນຈຳນວນ 63,000 ກວ່າຕື້ກີບ, ກວດສອບເຫັນລາຍຈ່າຍເພີ່ມຈຳນວນ 100 ກວ່າຕື້ກີບ, ເຮັດໃຫ້ລາຍຈ່າຍເພີ່ມຈາກ 55,700 ກວ່າຕື້ກີບ ມາເປັນຈຳນວນ 55,800 ກວ່າຕື້ກີບ. ດຸ່ນດ່ຽງງົບປະມານ ກວດເຫັນເພີ່ມຈຳນວນ 800 ກວ່າຕື້ກີບ, ເຮັດໃຫ້ເກີນດຸນຈາກການລາຍງານຂອງກະຊວງການເງິນຈຳນວນ 6,000 ກວ່າຕື້ກີບ ມາເປັນ 7,000 ກວ່າຕື້ກີບ. ແຜນເຄື່ອນໄຫວ 5 ປີ 2026 ຫາ 2030 ເຊິ່ງຢູ່ໃນນີ້ພວກຂ້າພະເຈົ້າກໍມີວຽກງານຈຸດສຸມຢູ່ຈຳນວນໜຶ່ງ, ເຊິ່ງໃນນັ້ນ ອັນທີໜຶ່ງລະ ຈະໄດ້ສືບຕໍ່ປັບປຸງກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງຕາມທິດກະທັດຮັດ ສົມເຫດສົມຜົນ. ອັນທີສອງກໍຈະໄດ້ເອົາໃຈໃສ່ໃນການປັບປຸງນິຕິກຳໃຫ້ມີຄວາມຄົບຖ້ວນສົມບູນ ແລະ ມີຄວາມສອດຄ່ອງກັບຄວາມຮຽກຮ້ອງຕ້ອງການໃນເງື່ອນໄຂຕົວຈິງໃຫ້ຫຼາຍຂຶ້ນຕື່ມ. ອັນທີສາມ ແລະ ຈະໄດ້ເອົາໃຈໃສ່ລົງເລິກໃນການພັດທະນາບຸກຄະລາກອນນັກກວດສອບໃຫ້ມີຄຸນນະພາບ, ມີຄວາມໜັກແໜ້ນທາງດ້ານຄຸນສົມບັດສິນທຳປະຕິວັດ ແລະ ມີຄວາມໜັກແໜ້ນທາງດ້ານວິຊາສະເພາະ, ສາມາດນຳໃຊ້ເຄື່ອງມືໃນການເຮັດວຽກວິຊາສະເພາະແບບທັນສະໄໝ, ທັນຍຸກທັນສະໄໝເນາະ. ແລະ ເປົ້າໝາຍໃນການກວດສອບໃນ 5 ປີຕໍ່ໜ້ານີ້ ແມ່ນພວກຂ້າພະເຈົ້າໄດ້ແນໃສ່ເຮັດສຳເລັດ 620 ເປົ້າໝາຍ, ເຊິ່ງໃນ 5 ປີຄັ້ງຜ່ານມາແມ່ນ 600 ເປົ້າໝາຍ, ຖືວ່າເພີ່ມຂຶ້ນຕື່ມ 20 ເປົ້າໝາຍ. ພ້ອມນັ້ນ, ຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນຕໍ່ກັບການຈັດຕັ້ງປະຕິບັດວຽກງານຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ເພື່ອຮັບປະກັນໃຫ້ການປະຕິບັດວຽກງານໃນຕໍ່ໜ້າມີປະສິດທິຜົນກວ່າເກົ່າ.